ຫຼັງຈາກທີ່ວ່າທາງບ່າວພອນເພິ່ນໄດ້ສັ່ງສັງກະສີມາ ຫຼືວ່າອາລູຊິງມາເນາະພີ່ນ້ອງເນາະ ກະທາງຊ່າງເພິ່ນກະມຸງໃກ້ເສັດແລ້ວພີ່ນ້ອງເນາະ. ມຸງລຽບຮ້ອຍແລ້ວເນາະ ເຫຼືອແຕ່ຂ້າງດຽວເພິ່ນວ່າເນາະ. ນີ້ພີ່ນ້ອງເອີຍ ເອົ້າ ສະບາຍດີເດີ. ສະບາຍດີ. ເພິ່ນຄືເຮັດໄວແທ້ມື້ນີ້ນີ້ ເອົາມາກໍເຮັດຊິແລ້ວເລີຍເນາະ. ໂດຍ. ອໍ ເຮັດໄວອີ່ຫຼີພີ່ນ້ອງເອີຍເນາະ. ໂອ້ໂຫ ຊິແລ້ວແຫຼະເນາະ. ຊິແລ້ວ ຍັງໜ້ອຍດຽວ. ຍັງສອງແຜ່ນ. ຍັງສອງແຜ່ນ. ອໍ ສອງແຜ່ນແລ້ວກະລົບເນາະນີ້. ໂດຍ. ລົບຫຼັງຄາເນາະ. ພີ່ນ້ອງເອີຍເນາະ ລົບຫຼັງຄາເພິ່ນວ່າ. ປາດໂທ້ ພີ່ນ້ອງເອີຍ ບັນຍາກາດຍາມຄ່ຳໆເນາະ ທາງຊ່າງເພິ່ນກະບໍ່ທັນເລີກງານງ່າຍເນາະ. ຕອນນີ້ມັນກະປະມານຢູ່ 5 ໂມງເນາະ 5 ໂມງກວ່າໆ ແຕ່ວ່າອາກາດມັນໜາວພີ່ນ້ອງເອີຍ ມັນຊິຄ່ຳໄວແດ່ເນາະ. ພຸ້ນ ນີ້ ຍັງເຫຼືອແຕ່ສອງແຜ່ນ ເພິ່ນຊິຈົ່ງໄວ້ ເພິ່ນຊິລົບມາແລ້ວກະເພິ່ນຊິອ້ອມສອງແຜ່ນສຸດທ້າຍກະຊິໄດ້ລົງເນາະ. ຖືວ່າເສັດຂັ້ນຕອນນີ້ພີ່ນ້ອງເອີຍເນາະ. ອໍ ໂທ້ ເປັນຈັ່ງໃດຄວາມຮູ້ສຶກ? ດີໃຈ. ດີມົກດີໃຈຫຼາຍຕິ? ເນາະ. ໂດຍ. ມີຫຍັງຫັ້ນນະ? ປ້າ ສາວປຸ້ຍ ສະບາຍດີເດີ. ໂດຍ ນ້ອງປຸ້ຍ ເອົາໝາກເລັບແມວມາຝາກອີກພີ່ນ້ອງເອີຍ. ມາແຕ່ເອົາງົວ ມາແຕ່ລ້ຽງງົວບໍ່? ໂດຍ. ພຸ້ນພີ່ນ້ອງ ໜຶ້ງເຂົ້າ ໜຶ້ງເຂົ້າຍາມແລງ. ເນາະພີ່ນ້ອງເອີຍ. ຖ້າວ່າອັນນັ້ນກະຊິແລ້ວ ໂຕນີ້ກະຊິຍ້າຍໂຕະ ອັນນັ້ນໄມ້ເຊັນເລີຍ. ຄັນວ່າຖືກກັນ ຄັນວ່າຖືກກັນໄດ ແສດງວ່າຊຸເຈົ້າເຮັດນີ້ສາມມື້ໄດ໋ເຮືອນນີ້ເນາະ. ສາມສີ່ ສີ່ມື້ ຫ້າມື້ແລ້ວ ເນາະ. ໄວເນາະ ຊຸເຈົ້າເຮັດເນາະ. ໄວ. ເບິ່ງພີ່ນ້ອງ ອີຫຍັງຄືຊິໄວຂະໜາດນັ້ນເນາະ. ອໍ ຈວດໆ ເລີຍ. ໂອເຄ ພໍ່ແມ່ພີ່ນ້ອງເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກໍມາອັບເດດ ແລະ ຕິດຕາມເນາະ ທາງຄອບຄົວນ້ອງໄກ່ທອງ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າທາງບ່າວພອນເພິ່ນໄດ້ສັ່ງສັງກະສີມາ ຫຼືວ່າອາລູຊິງມາເນາະ ພີ່ນ້ອງເນາະ ກະທາງຊ່າງເພິ່ນກະມຸງໃກ້ເສັດແລ້ວ ພີ່ນ້ອງເນາະ. ມຸງລຽບຮ້ອຍແລ້ວເນາະ ເຫຼືອແຕ່ຂ້າງດຽວເພິ່ນວ່າເນາະ. ນີ້ພີ່ນ້ອງເອີຍ ເອົ້າ ສະບາຍດີເດີ. ສະບາຍດີ. ເພິ່ນຄືເຮັດໄວແທ້ມື້ນີ້ນີ້ ເອົາມາກໍເຮັດຊິແລ້ວເລີຍເນາະ. ໂດຍ. ອໍ ເຮັດໄວອີ່ຫຼີພີ່ນ້ອງເອີຍເນາະ. ໂອ້ໂຫ ຊິແລ້ວແຫຼະເນາະ. ຊິແລ້ວ. ຍັງໜ້ອຍດຽວ. ຍັງສອງແຜ່ນ. ຍັງສອງແຜ່ນ. ອໍ ສອງແຜ່ນແລ້ວກະລົບເນາະນີ້. ໂດຍ. ລົບຫຼັງຄາເນາະ. ພີ່ນ້ອງເອີຍເນາະ ລົບຫຼັງຄາເພິ່ນວ່າ. ປາດໂທ້ ພີ່ນ້ອງເອີຍ ບັນຍາກາດຍາມຄ່ຳໆເນາະ ທາງຊ່າງເພິ່ນກະບໍ່ທັນເລີກງານງ່າຍເນາະ. ຕອນນີ້ມັນກະປະມານຢູ່ 5 ໂມງເນາະ 5 ໂມງກວ່າໆ ແຕ່ວ່າອາກາດມັນໜາວ ພີ່ນ້ອງເອີຍ ມັນຊິຄ່ຳໄວແດ່ເນາະ. ພຸ້ນ ພີ່ນ້ອງເອີຍ ບັນຍາກາດຍາມຄ່ຳໆພຸ້ນ. ນ້ອງໄກ່ທອງ ສະບາຍດີ. ໂດຍ ສະບາຍດີ. ມາແຕ່ໃສອັນນີ້ຮະ? ໂອ້ ສາກໂທລະສັບ. ສາກໂທລະສັບເນາະ. ໂດຍ. ໂດຍ ສາກໂທລະສັບນະຫັ້ນບໍ່? ໂດຍ. ເຂົາຕໍ່ໄຟມາແຕ່ພຸ້ນເດ້ເນາະ. ໂດຍ. ໂອ້ ແລ້ວກໍເປີດພົງເປີດເພງ. ອັນນີ້ຕູ້ອັນນ່າບໍ່? ຕູ້ຂອງອັນຊ່າງເນາະ. ເຮົາອັນນ່າ ເຜົາຊິເຮັດຫຍັງນະຮະ? ຊິປູກໝາກຖົ່ວ. ຊິປູກໝາກຖົ່ວພຸ້ນ ພີ່ນ້ອງເອີຍ. ທາງນ້ອງອັນນ່າ ແປງ ນ້ອງປຸ້ຍເພິ່ນວ່າ ມາແຕ່ເອົາງົວບໍ່ນະ? ໝາກແຕງວ່າຊິເຜົາຝຸ່ນປູກໝາກແຕງບໍ່ນະ? ໂດຍ. ວ່າຝຸ່ນເອົາມາແຕ່ໃສຝຸ່ນນະ? ຝຸ່ນເອົານີ້. ຝຸ່ນຂີ້ງົວນີ້ບໍ່ ເຮົາໄປເຜົາເນາະ. ໂດຍ. ສະແດງວ່າເຮົາຜູກງົວເຮົາກໍໄດ້ມີປະໂຫຍດເນາະ. ພີ່ນ້ອງເອີຍເນາະ. ດຽວເຮົາກໍຊິໄປນັ້ນແຫຼະ ພູດຄຸຍກັບທາງອັນແມ່ນ້ອງໄກ່ທອງຄືເກົ່າ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ປາດໂທ້ ດີໃຈນຳເດີ. ໂດຍ ໂດຍ ໂດຍ. ຫຼັງຄາເອົາມາເຂົາກໍເຮັດແລ້ວເນາະ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ນີ້ແລ້ວແຫຼະດ້ານນີ້ ຍັງເຫຼືອແຕ່ສອງແຜ່ນ ເພິ່ນຊິຈົ່ງໄວ້ ເພິ່ນຊິຫຼົບມາແລ້ວກໍເພິ່ນຊິອ້ອມສອງແຜ່ນສຸດທ້າຍກໍຊິໄດ້ລົງເນາະ. ຖືວ່າເສັດຂັ້ນຕອນນີ້ ພີ່ນ້ອງເອີຍເນາະ. ອໍ ໂທ້ ເປັນຈັ່ງໃດຄວາມຮູ້ສຶກ? ດີໃຈ. ດີມົກດີໃຈຫຼາຍຕິ? ເນາະ. ໂດຍ ໂດຍ. ມີຫຍັງຫັ້ນນະ? ປ້າ ສາວປຸ້ຍ ສະບາຍດີເດີ. ໂດຍ ສາວປຸ້ຍ ເອົາໝາກເລັບແມວມາຝາກອີກ ພີ່ນ້ອງເອີຍ. ມາແຕ່ເອົາງົວ ມາແຕ່ລ້ຽງງົວບໍ່? ໂດຍ. ພຸ້ນ ພີ່ນ້ອງ ໜຶ້ງເຂົ້າ ໜຶ້ງເຂົ້າຍາມແລງ. ເນາະ ພີ່ນ້ອງເອີຍ ນີ້ ມີໝາກເລັບແມວ ແຊບບໍ່? ກິນໝາກເລັບແມວກໍແຊບໄດ໋ ເພິ່ນໃຫ້ກິນເນາະ. ໂດຍ. ເບິ່ງ ຫວານບໍ່? ຫວານເນາະ ຫວານວ່າ ພີ່ນ້ອງເອີຍ. ໂມະເລີຍ ໂມະກິນເລີຍເນາະ. ໝາກເລັບແມວ ສົ້ມໆ ຫວານໆ. ອ້າວ ຕາຍ ແມ່ນບໍ່? ສະຫຼາດເກັບມາເນາະ ພີ່ນ້ອງເນາະ. ແມ່ນບໍ່? ມັນເປັນໝາກໄມ້ປະຈຳລະດູເນາະ ໝາກເລັບແມວເນາະ. ໂດຍ ໂດຍ ໂດຍ. ແລກໆ ຄືວ່າເພິ່ນເອົາຂີ້ແບ້ບໍ່ມາໃຫ້ກິນນະ. ໂດຍ. ມັນຈະຄືຂີ້ແບ້. ເຄີຍກິນບໍ່? ໂດຍ. ບໍ່ ກິນຕະຫຼອດບໍ່? ຂ້ອຍບໍ່ເຄີຍກິນ. ບໍ່ເຄີຍກິນ. ໂດຍ. ແຕ່ວ່າຕອນຍັງນ້ອຍເດ້? ແຕ່ຍັງນ້ອຍກໍຂ້ອຍບໍ່ໄດ້ກິນ. ນະ ໝາກອັນນີ້ໃດ? ໂດຍ. ມີແຕ່ລູກຫັ້ນແຫຼະກິນ. ນະ. ຂ້ອຍບໍ່ເຄີຍກິນ. ມັນໜ້າຈະມີວິຕາມິນຫຼືຫຍັງສັກຢ່າງເນາະ ມັນກໍແຊບຢູ່ໃດ໋. ໂດຍ ໂດຍ ໂດຍ. ເນາະ ຜົນລະໄມ້ປ່າຊະນິດໜຶ່ງ ແຕ່ຂໍແຕ່ວ່ານ້ຳມັນຫຼາຍເນາະ. ໂດຍ. ໝາກເລັບແມວ ພີ່ນ້ອງເອີຍນີ້. ຂ້ອຍກໍເປັນແມ່ບໍ່ເຄີຍກິນ. ເປັນແມ່ບໍ່ເຄີຍກິນຈັກເທື່ອ. ໂດຍ. ເຮົາໄປກິນປະຈຳບໍ່? ໂດຍ. ແຊບບໍ່? ໂດຍ. ພຸ້ນ ທາງຊ່າງກໍຊິເມືອແລ້ວ ມັນຄ່ຳເນາະ. ເມືອແລ້ວບໍ່ຊ່າງ? ຍັງນະ ເມົາຂະໜາດເນາະ. ປາດໂທ້ ມື້ອື່ນແລ້ວ ແລ້ວເນາະ. ອັນນີ້ເບິດແລ້ວບໍ່? ເບິດງານແລ້ວບໍ່? ແລ້ວສ່ຳນີ້ ເບິດແລ້ວເນາະ. ມີແຕ່ທ່ອນນີ້ບໍ່ ເຮົາເວົ້າກັນກັບບ່າວພອນ ມີແຕ່ທ່ອນນີ້ເນາະ. ຮະ ເພິ່ນໃຫ້ເຊື່ອມຕໍ່ ຫາກມັນບໍ່ຖືກລາຄາ. ເທົ່າໃດ? ນິດໜຶ່ງ. ຍັງເຫຼືອເທົ່າໃດ? ເພິ່ນໃຫ້ 17. ເພິ່ນໃຫ້ 7 ເພິ່ນຢາກໄດ້ 8. ກັນໄດພ້ອມເລີຍ ໃສ່ລູກຕອກລູກຕິ່ງລະອຽດເລີຍ. ຮຽບຮ້ອຍ. ແອ້ມເນາະ. ເອີ. ແອ້ມ ແອ້ມຕົວນັ້ນ ແລ້ວກະໃສ່ວົງປະຕູຫຍັງເນາະ ວົງໜ້າຕອກໜ້າຕ່າງ. ເອີ. ໃສ່ບານ ໃສ່ບົງເນາະ ລະອຽດເລີຍ. ແລ້ວກະເຮັດບັນໄດໃຫ້ພ້ອມ. ໃຫ້ກໍໄດ້ພ້ອມ. ເອີ 18 ເນາະ. ເຈົ້າ. ກໍແມ່ນຫັ້ນແຫຼະ ລວມເບິດກະຂະໜາດເຮືອນອັນນັ້ນມັນກໍຍັງ 19. ອັນນີ້ຫຼຸດເນາະ. ເອີ ແລ້ວຊິເຮັດບັນໄດທາງໃດ ຖ້າເຮັດນະ? ຈັ່ງວ່າແລ້ວແຕ່ ຊິເຮັດທາງນີ້ກໍແລ້ວແຕ່ ຊິເຮັດທາງນັ້ນກໍແລ້ວແຕ່. ມັນຕ້ອງໄດ້ສັ່ງອັນນັ້ນມາໃໝ່ເດ້ເນາະ ສັງກະສີມາໃໝ່ເດ້ເນາະ ເຮັດບັນໄດ ສັ່ງມາໃສ່ບັນໄດເນາະ. ຄັນວ່າອັນນັ້ນກໍຊິແລ້ວ ໂຕນີ້ກໍຊິຍ້າຍໂຕະ ອັນນັ້ນມາເຊັນເລີຍ. ຄັນວ່າຖືກກັນ ຄັນວ່າຖືກກັນໄດ໋. ແສດງວ່າຊຸເຈົ້າເຮັດນີ້ 3 ມື້ໄດ້ເຮືອນນີ້ເນາະ. ສາມສີ່ ສີ່ມື້ ຫ້າມື້ແລ້ວ ເນາະ. ເອີ ໄວເນາະ ເຈົ້າເຮັດເນາະ. ໄວ. ເບິ່ງພີ່ນ້ອງ ອີຫຍັງຊິໄວຂະໜາດນັ້ນເນາະ. ປາດ ຈວດໆເລີຍ. ຄັນວ່າ ໄວອີ່ຫຼີ. ຄັນວ່ານັ້ນກະ ຄັນວ່າສົ່ງໃຜນີ້ໄດ້ເຊົ່າໄມ້ ຄັນວ່ານັ້ນ. ອັນນີ້ຂ້ອຍເວົ້າວ່າ ຖ້າພ້ອງແລ້ວເຮືອນຊ່ຳນັ້ນນະ. ອັນນັ້ນແລ້ວເຮົາວ່າ ອັນຖືກກັນກະເຮັດໄປເລີຍ. ຄັນວ່າສົ່ງໃຜນີ້ຍາກອີກເນາະ. ສົ່ງໃຜເຂົານີ້ໃດ໋. ເອີ. ຕ້ອງໄດ້ກູ້ໃຜອີກ. ເຈົ້າຕ້ອງເຊົ່າໃຜໃໝ່ອີກ. ກົບໄມ້ ກົບຫຍັງເນາະ. ເຊາະໄມ້. ສົມມຸດວ່າຫັ້ນບໍ່ໄດ້ເຮັດກັນໄດ ເຈົ້າໄປຈ້າງກັນໄດນີ້ກໍໄດ້ແລ້ວ 2 ລ້ານ 3 ລ້ານອີກ ເຂົາເຮັດ. ເອີ. ສະເພາະກັນໄດໃດ. ເອີ. ແບບນັ້ນນະ. ນີ້ກຸບເລີຍ ໄປ ຊຸມຂ້ອຍເວົ້າກັບຊ່າງ ໄດ້ 8 ລ້ານ. ລວມທັງໝົດ 18 ລ້ານ. ໂດຍ ໂດຍ ໂດຍ. ທັງມຸງທັງ ອັນນັ້ນ. ເວົ້າກັບບ່າວພອນແຫຼະ. ເອີ. ແຕ່ເພິ່ນວ່າຈັ່ງໃດ ເພິ່ນຢາກໄດ້ 10 ເພິ່ນໃຫ້ອັນ 17. ເອີ 7 ລ້ານອີກ. 7 ລ້ານ. ກໍຄິດວ່າຢາກໄດ້ເພີ່ມອີກລ້ານໜຶ່ງເນາະ. ເອີ ນັ້ນແຫຼະ. ມັນເຄີຍວ່າຮຽບຮ້ອຍເລີຍ ໃສ່ໃຫ້ເລີຍນະ ບານແບນແມ່ ກັນດອກກັນໄດເຮັດໃຫ້ໝົດ. ແມ່ນແຫຼະເນາະ. ເອີ ກໍໂອເຄເດ້ພີ່ນ້ອງເອີຍ ມັນກໍບໍ່ໄດ້ແພງເນາະ. ເອີ. ມັນກໍເຮັດໄວແດ່ພີ່ນ້ອງເອີຍ. ເນາະ ເຈົ້າຄຸຍເບິ່ງກັນ. ພີ່ນ້ອງເອີຍ ຍາມຄ່ຳໆ ແຕ່ວ່າຊ່າງເພິ່ນກໍເຮັດໄວອີ່ຫຼີ ຫຼໍ່ຄັກວ່າເນາະ ງາມເນາະ ເວລາໃສ່ອັນນີ້ເຂົ້າໄປແຫຼະ. ງາມ. ຂອບເຂົາເອີ້ນວ່າຫຍັງ ຂອບບໍ່ນະ? ຂອບ. ເອີ ຂອບເນາະ ຂອບປັ້ນລົມເນາະ. ເອີ ແລ້ວພັນຍິງນັອດບໍ່? ໂດຍ. ພີ່ນ້ອງເອີຍ. ອັນນີ້ສະແດງວ່າມື້ອື່ນນີ້ຂຶ້ນໄປເປັນດຽວກັນແລ້ວເລີຍເນາະ. ບໍ່ມີງານຕໍ່ແລ້ວຊຸມເຈົ້າກັນເນາະ. ກົບໄມ້ເສັ້ນຫັ້ນວ່າຖືກກັນຫັ້ນນະ. ເອີ ຖ້າເວົ້າຖືກກັນກໍຊິໄດ້ເຮັດຕໍ່ເລີຍ. ໄຜ່ແລ້ວກໍຍາກ. ແມ່ນໆ ກໍ ຂອງໄຜ່ເຮົາ. ຊຸມເຈົ້າຄຸຍກັບບ່າວພອນແລ້ວຍັງ? ແຕ່ທາງວ່າລາວບໍ່ມີງົບປະມານເດ້ ງົບປະມານຢູ່ນຳເພິ່ນເບິດ. ກໍຄຸຍກັບລາວແລ້ວ ຫາກກໍລາວວ່າສ່ຳນັ້ນນັ້ນ. ເອີ ກໍຍັງບໍ່ຮູ້ ເນາະ ພີ່ນ້ອງເອີຍ ທາງຊ່າງເພິ່ນກໍ ຂໍຂຶ້ນເພິ່ນຂໍລົງນະ. ດຶງກັນນະ ເງິນລ້ານໜຶ່ງຫັ້ນດຶງກັນນະ ດຶງໄປດຶງມາເນາະ. ເອີ. 7 ລ້ານ 5 ມັນຊິເດ້ຊະ. ຮະ? ສົມມຸດ 7 ລ້ານ 5 ມັນຊິ ມັນຊິສຸກ. ຄືກັນສ່ຳນັ້ນແຫຼະ ນະ. ເອີ ມັນຫຼຸດ. ແມ່ນໆ ນັ້ນກໍໄຄແນ່. ເອີ ມັນບໍ່ຖືກແລ້ວ ໄປທາງນັ້ນເຂົາມີງານຫຼາຍ. ອໍ ເຈົ້າຊິໄປໃໝ່ແລ້ວນະ. ແມ່ນແລ້ວ. ເອີ ກະເພາະວ່າບ່າວຫຼ້າບໍ່ມີງົບປະມານໃນດ້ານນີ້ເດີ ກະຢາກໃຫ້ທາງອັນຊຸມເຈົ້າໄປຄຸຍກັບບ່າວພອນໃໝ່ອີກທີໜຶ່ງ ກະໃຫ້ຊຸມເຈົ້າແລະຂໍນຳເນາະ ຫຼືວ່າແນວໃດເນາະ ຊຸມເຈົ້າກະຂໍນຳເພິ່ນເບິ່ງ ທາງບ່າວຫຼ້າບໍ່ມີງົບປະມານໃນສ່ວນນັ້ນເນາະ ເຮົາກໍບໍ່ຮູ້ຊິເຮັດຈັ່ງໃດພີ່ນ້ອງເອີຍ. ເພິ່ນກໍມາຂໍເນາະ ທາງວ່າຊ່າງເພິ່ນກໍມາຂໍຢາກໄດ້ເພີ່ມອີກຈັກອັນ ຂັ້ນຕອນໜຶ່ງ ຂັ້ນຕອນອັນນີ້ກໍເຮັດບັນໄດອີ່ຫຍັງພ້ອມເນາະ ຄົບເລີຍ ຄົບເລີຍ ຕຽມຂຶ້ນເຮືອນຢ່າງດຽວພີ່ນ້ອງເອີຍ ເພິ່ນວ່າ ຖືວ່າແລ້ວເລີຍເນາະ ເຮືອນຫຼັງນີ້ ເພິ່ນວ່າ ຖ້າເກີດວ່າໄດ້ອີກ 8 ລ້ານເນາະ. ມັນກະໂອເຄຢູ່ໄດ໋ ເພິ່ນເຮັດ ຊ່າງເພິ່ນກະເຮັດໄວຢູ່ພີ່ນ້ອງ ເພິ່ນແອ້ມ ອັນນ່າ ຕັດຫຼັງຄາ ປູແປ້ນອີ່ຫຍັງລະກະໄວຢູ່ພີ່ນ້ອງ ເພິ່ນເຮັດ ປໍ ເປັນເຮືອນເປັນຊານໄດ໋ 4 ວັນເນາະ 4 ວັນກະແລ້ວລະພີ່ນ້ອງເອີຍ ເບິ່ງດູ ແລ້ວລຽບຮ້ອຍ. ນີ້ພີ່ນ້ອງ ຈົນຄ່ຳຈົນມືດເພິ່ນເຮັດກະໄດ້ນີ້. ອັນນີ້ກະບັນຍາກາດຍາມຄ່ຳໆ ພີ່ນ້ອງເອີຍ. ໂທ້ ນີ້ແຫຼະພີ່ນ້ອງ. ດຽວເຮົາກໍຊິໄປອັນເບິ່ງສູ່ເພິ່ນອີກຄັ້ງໜຶ່ງ ຄອບຄົວນີ້ພີ່ນ້ອງເອີຍ. ທາງຊ່າງເພິ່ນກະຢາກໄດ້ເພີ່ມອີກ ເພິ່ນວ່າ ທາງວາລະກໍບໍ່ມີງົບພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ຢາກຊ່ອຍເພິ່ນຢູ່ ຊ່າງກໍໄດ້ເນາະ. ບັດທາງອັນນ້ອງແນນນາພັດ 19 ລ້ານເພິ່ນວ່າເນາະ ທາງຊ່າງອັນນີ້ເພິ່ນວ່າ ອັນນີ້ເພິ່ນຂໍແຄ່ອີກລ້ານໜຶ່ງ ຫຼຸດກັນ ຫຼຸດລື່ນກັນອີກລ້ານໜຶ່ງເພິ່ນວ່າເນາະ. ພາກັນເຮັດຫຍັງ ຕົ້ມຫຍັງກິນອັນນີ້? ແກງໜໍ່ໄມ້ບໍ່? ໂດຍ ເອີ ໄມ້ກັບອັນນັ້ນ ເຫັດບົດ ແກງໜໍ່ໄມ້ກັບເຫັດບົດ. ໂດຍ ໂດຍ ໂດຍ. ເອີ ແກງໜໍ່ໄມ້ໃສ່ເຫັດບົດເພິ່ນວ່າ ຜູ້ຊ່ວຍເຂົ້ານະ. ກິນຫຍັງອັນນະຫະ? ກິນປາອີກແລ້ວ. ກິນເຂົ້າຕອນຄ່ຳພີ່ນ້ອງເອີຍ. ບັນຍາກາດຍາມຄ່ຳໆເນາະ. ກາງຄືນນະເຮົາເຮັດໃດໆ ມັນບໍ່ມືດຕື້ໆບໍ່ນີ້? ຮະ? ມືດນະ? ເອີ ເພື່ອໃຕ້ອັນນີ້ ເອີ ໝໍ້ໄຟເນາະ. ຍາມຄືນນອນກັນແບບຊີ້ເລີຍບໍ່? ໂດຍ ໂດຍ. ຄືບໍ່ແອ້ມອັນຝາແຖບທີ່ເຮົາອັນນັ້ນມານີ້? ຮະ? ຍັງນະ ຍັງບໍ່ໄດ້ແອ້ມ. ເປັນແນວໃດ? ຍັງ ງຊິຮື້ອັນນີ້. ຊິຮື້ ມື້ໃດຊິຮື້ອີກ? ແລ້ວນີ້ກ່ອນ. ເອົາແລ້ວເຮືອນໃຫຍ່ກ່ອນ. ໂດຍ ໂດຍ. ແລ້ວຮື້ແລ້ວຊິແອ້ມທີດຽວ. ໂດຍ. ເອົາແລ້ວເຮືອນໃຫຍ່ກໍຂຶ້ນໄປນອນເຮືອນໃຫຍ່ ແລ້ວຊິແອ້ມເຮັດໄປສັງບັດນີ້? ຊິແອ້ມແຫຼະ. ຖ້າຢາກນອນກໍລຸກ ອັນນັ້ນ ບໍ່? ລູກຂ້ອຍຊິນອນອັນນີ້ກໍນອນ. ບໍ່ເປັນຫຍັງ. ຖ້າວ່າແລ້ວເຮືອນໃຫຍ່ກໍຂຶ້ນເຮືອນໃຫຍ່ເລີຍ ຊຸມເຈົ້າຊິມານອນກະດຶກດຶງຢູ່ໄປຊິເຮັດຫຍັງເນາະ. ເຂົາວ່ານີ້ກໍລະກໍແອ້ມໄປເລີຍ. ໂດຍ ໂດຍ. ບໍ່ ຫຼືແນວໃດ? ຊິເຮັດເອງນະນີ້ ຫຼືວ່າແນວໃດ? ນີ້ນະບໍ່ ໄມ້ບ່າວພອນເພິ່ນສັ່ງມາໃຫ້. ໂດຍ ໂດຍ ແມ່ນ. ມາໃຫ້ເຮັດໂຕນີ້ນະ. ໂດຍ. ແຕ່ວ່າຊຸມເຈົ້າຍັງບໍ່ວ່າງບໍ່ ຫຼືວ່າແນວໃດ? ໂດຍ. ຍັງບໍ່ວ່າງ ນັ້ນແຫຼະ ຍັງບໍ່ໄດ້ຮື້. ໂອ້ ຍັງບໍ່ວ່າງ ກໍເລີຍທັນໄດ້ຮື້ເນາະ. ໂດຍ ໂດຍ ໂດຍ. ວັດເກາະອອກໄປພຸ້ນເດ້ສະ? ຊິເກາະໄປພຸ້ນແຫຼະ. ຂ້ອຍກໍເສຍດາຍໄມ້ນີ້. ເພິ່ນສັ່ງມາໃຫ້ແລ້ວຕ້ອງເຮັດໄດ້ເນາະ. ໂດຍ ໂດຍ ເສຍດາຍບັດນີ້ ຂ້ອຍເຫັນໄມ້ງາມ ແລ້ວກໍຂ້ອຍຈະເກາະນີ້ ແລ້ວເກາະສາມເສົາ. ໂດຍ ໂດຍ ໂດຍ. ເຈົ້າເຫັນໄມ້ງາມນີ້ໃດ໋. ໂດຍ. ເຫັນໄມ້ ເພິ່ນໃຫ້ໄປເກາະໂຕນັ້ນອອກຕາມຫຼັກນະເນາະ. ໂດຍ ໂດຍ ໂດຍ. ແລ້ວເຈົ້າພັດຈະເກາະໂຕນີ້ມາອີກບັດນີ້ເນາະ. ໂດຍ. ເກາະໜ້າບ້ານນີ້ມານີ້. ໂດຍ. ໂອ້ ຂ້ອຍເຫັນມັນງາມໄມ້ ວ່າຊິເກາະອັນນີ້. ໂອ້ ມັນໄມ້ສີ່ຫຼ່ຽມຢ່າງດີພີ່ນ້ອງເອີຍເນາະ. ໂອ້ ເນາະ. ເສຍດາຍ ຊິເກາະອັນນີ້ເສຍດາຍ. ເກາະໂຕນີ້ກໍເສຍດາຍ. ໂດຍ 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 ເພາະວ່າຊິເກາະອັນນີ້. ໂດຍ ໂດຍ. ແຕ່ວ່າໃຫ້ເກາະອັນນີ້ແຫຼະ ໃຫ້ມັນກວ້າງ. ບໍ່? ອັນນີ້ກໍກວ້າງ ເຮືອນໃຫຍ່ກໍກວ້າງ. ໂດຍ ໂດຍ ໂດຍ. ນີ້ແຫຼະ ເຂົາວ່າຂ້ອຍກໍດີໃຈຫຼາຍໆ ເຂົາວ່າຂ້ອຍເສຍດາຍໄມ້ນີ້ ຢາກເກາະທາງໜ້າ. ອໍ ແລ້ວບໍ່ຢາກເກາະຢູ່ພຸ້ນ. ໂດຍ ໂດຍ. ຖ້າເກາະອັນນີ້ມັນກໍງາມ ເລື່ອງແລ້ວແຕ່ເຈົ້າ ຖ້າເຈົ້າຊິເກາະທາງຂ້າງນັ້ນກໍງາມ ຫຼືເກາະດ້ານຫຼັງ ເອີຍ ດ້ານຫຼັງນະມັນບໍ່ໄດ້ເນາະ ມັນຖືກແດນເຂົາເນາະ. ບໍ່ໄດ້. ຕ້ອງເກາະມາທາງໜ້າແມ່ນບໍ່? ໂດຍ ໂດຍ ໂດຍ. ຫຼືເກາະທາງຂ້າງ ຂ້າງນັ້ນກໍຊິເກາະ ເກາະແຕ່ທາງຂ້າງນັ້ນ ແຕ່ຂ້າງນີ້ມັນກໍຕິດແລ້ວເນາະ ຕິດແດນເຂົາແລ້ວເນາະ. ໂດຍ ໂດຍ. ຍັງບໍ່ໄດ້ໃສ່ຫຼັກ. ແຕ່ວ່າເກາະໄດ້ນີ້ເກາະທາງໜ້າເນາະ. ໂດຍ ໂດຍ ໂດຍ. ແຕ່ຖ້າເກີດວ່າຊິຂຶ້ນນີ້ ຂຶ້ນດ້ານຂ້າງກໍໄດ້ນີ້ເນາະ. ໂດຍ. ຂ້າງນີ້ເສຍບັນໄດແມ່ນບໍ່ນີ້ ນີ້ເນາະ. ໂດຍ. ເຮັດບັນໄດດ້ານນັ້ນເນາະ. ໂດຍ ໂດຍ. ແຕ່ວ່າເກາະມານີ້ກໍໂອເຄໄດ໋ ຄືເຈົ້າເວົ້ານີ້ເນາະ. ໂອເຄ. ໂດຍ ໂດຍ. ໂອ້ ພຸ້ນ ຫົດຜັກບໍ່ບັດນີ້? ໂດຍ. ຫົດຂອງໃຜຂອງມັນເນາະ. ໂດຍ ໂດຍ. ໂອ້ ຂອງລາວ ຂອງມັນແຫຼະ ຂອງລາວກໍບໍ່ທັນໄດ້ຫົດ. ໂອ້ ຂອງເຈົ້າຫົດແລ້ວລະບໍ່ຊັ້ນນີ້? ຂ້ອຍຫົດແລ້ວ. ເວລາເຮົາກິນກະກິນຂອງໃຜຂອງມັນນີ້ບໍ່ ຫຼືວ່າກິນລວມເລີຍ? ກິນລວມ. ໂອ້ ແຕ່ວ່າ ແຕ່ວ່າປູກຂອງໃຜຂອງມັນ. ແບບເຮົາ ແບບວ່າ ມັນຊິໄດ້ຮູ້ວ່າໃຜຂີ້ຄ້ານໃຜດຸເນາະ. ໂດຍ. ເຮົາເຄີຍຢູ່ນຳກັນນີ້ ເຄີຍທະເລາະກັນບໍ່? ໂດຍ ໂດຍ ແມ່ນແຫຼະ. ທະເລາະກັນຄືກັນບໍ່? ໂດຍ. ແບບວ່າເຈົ້າປູກ ຂ້ອຍບໍ່ໄດ້ປູກ ວ່າຊີ້ນະ. ໂດຍ ໂດຍ. ກໍຮ້າຍເນາະ. ຫຼືເຈົ້າເປັນ ຫຼືເຈົ້າບໍ່ເປັນ ບໍ່ແພ້ຂອງຂ້ອຍ. ໃຫ້ ແບບວ່າເຈົ້າສັ່ງສອນລູກວ່າໃຫ້ປູກນຳກັນຈັ່ງຊີ້ເນາະ. ໂດຍ ໂດຍ ໂດຍ. ແຕ່ລະຄົນໃຫ້ມີບົດບາດໃນການ ອັນນ່າ ປູກເນາະ. ໂດຍ ໂດຍ ໂດຍ. ມີບົດບາດໃນການຫາຢູ່ຫາກິນເນາະ. ໂດຍ. ເຈົ້າໄດ້ອັນນັ້ນອັນນີ້ ຂ້ອຍໄດ້ອັນນັ້ນອັນນີ້ ມາລວມກັນຈັ່ງຊີ້ເນາະ. ໂດຍ. ໂອ້ ມັນກໍເປັນການດີໄດ໋ເນາະ. ໂດຍ ໂດຍ ໂດຍ. ຄັນວ່າຢາກໄດ້ ປູກເອົາໄວ້ຫຼາຍໆ ເຂົາວ່າ. ມີພີ່ນ້ອງໄປຢາມກະ ເວລາເຈົ້າມີຫັ້ນເຈົ້າໃຫ້. ຂ້ອຍກໍບອກລູກແບບນັ້ນ ຈັ່ງຊີ້ນະ. ໂດຍ ໂດຍ. ຜັກບົວນີ້ງາມເນາະ ບໍ່ໄດ້ເບິ່ງສອງສາມມື້ແລ້ວພີ່ນ້ອງ ຂຶ້ນງາມຢູ່ບໍ່? ໂດຍ ງາມ. ເບິ່ງໄປ ໄປເບິ່ງກ່ອນໄປ ເຫັນຜົວຈະເຂົ້າໄປ. ປ້າ ພີ່ນ້ອງເອີຍ ຄ່ຳມືດຕຶບຕາເລີຍ. ໂອ້ໂຫ. ນີ້ເນາະ ໂອ້ ນີ້ ຄັກອີ່ຫຼີພີ່ນ້ອງເອີຍນີ້ ຜັກບົວເພິ່ນກໍງາມໆພຸ້ນ ຫຼາຍໜານເນາະ. ໂດຍ. ນີ້ໜານນີ້ ເຮົາມາຢູ່ນີ້ຮອດແລ້ວວ່າ 2 ທິດ ຫຼືວ່າໝ່ອງ 2 ທິດແລ້ວເນາະ. ຮອດແລ້ວບໍ່? ເຮົາມາຢູ່ນີ້ໃດ໋ ໝ່ອງ 2 ທິດແລ້ວເນາະ. ໂດຍ. ຕັ້ງແຕ່ເຮົາຊື້ດິນຊື້ຫຍັງໃຫ້ຊຸມເຈົ້ານີ້ເນາະ. ໂດຍ ໂດຍ ໂດຍ. ແລ້ວກໍເຈົ້າກໍຕັ້ງແຕ່ມື້ແລກ ຕັ້ງແຕ່ມື້ນັ້ນກໍເຮັດກັນເລີຍເນາະ. ໂດຍ. ອໍ ໄວເຕີບໄດ໋ພີ່ນ້ອງເອີຍ ນີ້ຄືວ່າ 2 ທິດນີ້ ຜັກຫຍ້າຂາຂີງກໍຕິດເບິດແລ້ວນີ້ພີ່ນ້ອງເອີຍ. ນີ້ ນີ້ ໂອ້ຍ ຈົນຄ່ຳຈົນມືດ ບັນຍາກາດກໍໄດ້ພີ່ນ້ອງເອີຍ. ມີດິນແຕ່ຄັ້ງແລກຫັ້ນ ໃຫຍ່ແລ້ວຕິ? ໄດ້ກິນແລ້ວ. ໂອ້ ໄດ້ກິນແລ້ວ. ໂດຍ ໂດຍ. ເພິ່ນວ່າເຂົາມີດິນແຕ່ຄັ້ງແລກໄດ້ກິນແລ້ວພຸ້ນນະນີ້ ຜັກກາດເພິ່ນວ່າໄປຊື້ເຂົ້າມາແລ້ວກໍມາຊຳໃສ່ກັນ ເພິ່ນ ໂອ້ ໝາກແຕງນີ້ຂຶ້ນເລີຍເນາະນີ້ເນາະ. ແຕງຂຶ້ນແລ້ວພີ່ນ້ອງເອີຍ ພຸ້ນ ອັນໝາກອັນນາຖົ່ວ ນີ້ນານນີ້ ນານນີ້ກິນໄດ້ເດ້ນີ້ເນາະ ໃບໃຫຍ່ແລ້ວພີ່ນ້ອງເອີຍນີ້ ໃສຂອງເຈົ້ານ້ອງກະທອງ? ນີ້ເດ້ ຂະໜາດລາວ ໄປໃສ? ນີ້ນະ ບໍ່ທັນໄດ້ຫົດ ໃຜຫົດນີ້? ໃຫ້ພໍ່ຫົດມື້ນີ້ເນາະ ໃຫ້ພໍ່ຫົດ ມື້ອື່ນຫົດເດີເຈົ້າ ຫົດໃຜຫົດມັນແມ່ນຕິ? ເອົາ ສູ້ໆຕໍ່ໄປເດີ. ໂດຍ. ດີມົກດີໃຈນຳ ເຮືອນກໍຄືວ່າມຸງຫຼັງຄາແລ້ວແຫຼະເນາະ ຕາມຫຼັກແລ້ວເນາະ. ໂດຍ ໂດຍ ໂດຍ. ຍັງເຫຼືອສອງແຜ່ນ ເພິ່ນວ່າເພິ່ນຊິໄວ້ຊ້ຳມື້ອື່ນຕອນເຊົ້າເນາະ. ໂດຍ. ຖືວ່າມື້ອື່ນນີ້ກໍແລ້ວເລີຍ. ໂດຍ ໂດຍ. ເພິ່ນກໍບໍ່ມີງານເຮັດຕໍ່ແລ້ວພີ່ນ້ອງເອີຍ ເພິ່ນແລ້ວນີ້ກະ ເພິ່ນວ່າ ເພິ່ນຢາກຕໍ່ລາຄາອີກປະມານ 8 ລ້ານ ເພິ່ນວ່າເນາະ. ໂດຍ. ເຂົາວ່າອັນນັ້ນກະໄດ້ເລີຍ ເພິ່ນວ່າຖ້າມີອັນອີກອັນລ້ານໜຶ່ງຫັ້ນນະ ຕໍ່ກັນໄປກັນມາຢູ່ ເພິ່ນວ່າຢາກໄດ້ອັນ 8 ລ້ານ ບັດວ່າພອນຢາກໄດ້ 6 ລ້ານ ຫຼືວ່າເພິ່ນງົບເພິ່ນບໍ່ມີບໍ່ ຫຼືໃດໆ ກໍຍັງບໍ່ຮູ້ເນາະ. ຍັງບໍ່ຮູ້. ເຮົາກໍບໍ່ຮູ້ດອກພີ່ນ້ອງເອີຍ ເຮົາກໍບໍ່ໄດ້ຖາມເພິ່ນວ່າເປັນແນວໃດເລື່ອງລາວເນາະ. ໂດຍ ໂດຍ. ເນາະ ເອົາ ແຕ່ວ່າທາງວາລະກໍໄດ້ມອບອັນເງິນສົມທົບໃຫ້ເພິ່ນແລ້ວເນາະ ທາງອັນເງິນແມ່ຕູ້ເພິ່ນເນາະ ຊ່ວຍເລື່ອງຫຼັງຄາເດີ. ໂດຍ. ເປັນໃດຫຼັງຄາງາມບໍ່? ໂດຍ ໂດຍ. ງາມເນາະ. ງາມ. ເອົາ ອັນນ່າ ແມ່ຕູ້ເພິ່ນຊ່ວຍເຫຼືອເຈົ້າ ເພິ່ນເອັນດູເມດຕາສົງສານເຈົ້າເດ້. ໂດຍ ໂດຍ. ເພິ່ນວ່າສົງສານເຈົ້າ ເພິ່ນນີ້ແຫຼະ ເພິ່ນຊ່ອຍຕັ້ງແຕ່ເລີ່ມແລກເຈາະນ້ຳບາດານເລີຍໂລດເດີ. ໂດຍ. ເຈົ້າກໍເປັນຜູ້ໜຶ່ງທີ່ວ່າເພິ່ນມີບຸນວາສະໜາໄດ້ຫາຈັ່ງໄດ້ເງິນເພິ່ນເນາະ. ໂດຍ ໂດຍ. ຖ້າບໍ່ມີບຸນນີ້ບໍ່ໄດ້ເດ້ເນາະ. ໂດຍ ໂດຍ. ອໍ ສູ້ໆເດີຊັ້ນເດີ. ໂດຍ. ເຮັດໃຫ້ເພິ່ນເຫັນເດີ ປູກຝັງລ້ຽງສັດນີ້ເພິ່ນມັກໄດ໋. ໂດຍ ໂດຍ. ນີ້ແຫຼະເພິ່ນສົ່ງເສີມຂຶ້ນ ແລ້ວເພິ່ນຢາກເຫັນຄົນມີຢູ່ມີກິນ ແລ້ວກະເດີນໜ້າຕໍ່ໄປເນາະ. ໂດຍ. ເພິ່ນຊ່ວຍແລ້ວ ກະໃຫ້ໃຊ້ຊີວິດແບບວ່າຂະຫຍັນຂຶ້ນ ຫຼືວ່າປູກຝັງລ້ຽງສັດອີ່ຫຍັງຕໍ່ໄປແຫຼະ ພໍໄດ້ຂາຍ ໄດ້ຂາຍແຮ່ງດີໃຈ ເພິ່ນວ່າ ດີໃຈນຳເດີ. ໂດຍ. ເນາະ ອັນນ່າ ທີແລກຫາ ຖ້າເຈົ້າ ອັນນ່າ ມີດິນອັນນີ້ກະໄປຫາບນ້ຳໄກກະບໍ່ໄຫວຄືກັນນະ ເຫັນແລ້ວເພິ່ນຈັ່ງມອງວ່າ ເອີ ເຮົາຕ້ອງເຈາະນ້ຳອີ່ຫຍັງໃຫ້ເພິ່ນໄດ໋ ເພິ່ນວ່າ ລູກເພິ່ນນະກະບອກຜ່ານມາທາງວາລະ ເພິ່ນກໍເລີຍວ່າລົງມືເຈາະນ້ຳໃຫ້ເຈົ້າເດີ. ໂດຍ. ເພາະວ່ານ້ຳນີ້ມັນຊິໄດ້ໃຊ້ອັນປະໂຫຍດຫຼາຍຢ່າງ ຫົດຜັກ ອັນເຮັດຢູ່ຄົວກິນເນາະ. ໂດຍ ໂດຍ ໂດຍ. ເອີ ແມ່ຕູ້ເພິ່ນມອງເຫັນຜູ້ໃດ. ໂດຍ. ເພິ່ນສົງສານເຈົ້າ ເພິ່ນກໍເລີຍອັນເຈາະນ້ຳໃຫ້ເລີຍ ແຕ່ວ່າເຈົ້ານີ້ໂຊກດີເນາະ. ໂດຍ ໂດຍ ໂດຍ. ໄດ້ອັນດິນແລ້ວກໍໄດ້ນ້ຳບາດານເລີຍ. ໂດຍ. ຄົນອື່ນບໍ່ໄດ້ສ່ຳນີ້ໄດ໋. ໂດຍ ເນາະ ໂດຍ. ຂະໜາດອັນແມ່ນ້ອງແນນນາກໍຍັງບໍ່ກະດົນໜຶ່ງໄດ້ ຈົນເຮັດເຮືອນຫຍັງແລ້ວ ຈັ່ງໄດ້ນ້ຳບາດານທີຫຼັງ. ໂດຍ. ເນາະ ເຈົ້າຖືວ່າໂຊກດີໄດ້ດິນພ້ອມ. ໂດຍ. ໄດ້ນ້ຳບາດານພ້ອມເນາະ. ໂດຍ. ເອົ້າ ຈັ່ງໃດກໍຢ່າ ສູ້ໆເດີ. ໂດຍ ໂດຍ. ທາງວາລະກະມັນຄ່ຳມືດແລ້ວ ຊິຂໍຕົວລ່ຳລາກ່ອນເດີ. ໂດຍ ໂດຍ. ພີ່ນ້ອງເອີຍ ກໍຊິໄດ້ກັບອັນທີ່ພັກກ່ອນເນາະ. ເອົ້າ ພີ່ນ້ອງເອີຍ ຄລິບນີ້ກະຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບໜ້າອີກເນາະ. ໂອເຄ ຄລິບນີ້ຂໍກ່າວຄຳວ່າສະບາຍດີເດີ. ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ພີ່ນ້ອງເອີຍ. ໂອເຄ ບາຍບາຍ.